ຕາດອັບຄືຄົນບ້າ. ບ້າທີ່ຈະປ່ຽນແປງ, ບ້າທີ່ເຮັດແນວໃໝ່ໆ, ບ້າທີ່ຈະບໍ່ຍອມແພ້ ແລະ ບ້າທີ່ຈະເຮັດອີ່ຫຍັງເພື່ອສັງຄົມ. ນັ້ນຄືຄວາມບ້າຂອງເຂົາເຈົ້າ. ແຕ່ວ່າແນ່ນອນ ສະຕາດອັບ 10% ຈະລົ້ມເຫຼວ, ແຕ່ຕົວເລກແທ້ນີ້ປະມານ 99% ລົ້ມເຫຼວ. ສະແດງວ່າຜູ້ທີ່ລອດໄດ້ຄື 1%. ເຮົາເປັນ 1% ຂອງໂລກນີ້ທີ່ເຮົາມີຫຍັງແຕກຕ່າງຈາກຄົນທົ່ວໄປ. SME ໃນເມື່ອກ່ອນຈະຂາຍແຕ່ຕຳໝາກຫຸ່ງ, ຈະຂາຍແຕ່ປີ້ງຊີ້ນ, ຈະຂາຍແຕ່ໝາກໄມ້. ຖ້າເປັນສະຕາດອັບ ເຮົາຈະຄິດຈັ່ງໃດ? ໝາກກ້ຽງທີ່ຂ້ອຍກິນນີ້ ເຮັດຈັ່ງໃດມັນຈະສົ້ມ ແລະ ມີວິຕາມິນຊີເພີ່ມຂຶ້ນ? ຄົນເຮົາມັກກິນນ້ຳຕານ, ມັກຫວານ, ແຕ່ວ່າເຮົາໄປກິນໂຄກຊີໂຣບໍ່ໄດ້, ລົດຊາດມັນຕ່າງ. ເຮັດຈັ່ງໃດຊິໃຫ້ມັນຫວານຄືເກົ່າ ແຕ່ບໍ່ມີຄາໂບໄຮເດຣດ, ບໍ່ທຳລາຍສຸຂະພາບ? ສະຕາດອັບ ກັອບປີ້ໄດ້ໄວ, ແຕ່ຕ້ອງກັອບປີ້ໃຫ້ມັນແຕກຕ່າງ. ຖ້າມື້ນີ້ຄົນອື່ນບໍ່ເຮັດ, ເຮົາຕ້ອງເຮັດ. ຖ້າຄົນອື່ນເຮັດໄດ້ໃນໂລກນີ້, ເຮົາຕ້ອງເຮັດໄດ້. ນ້ອງຕ້ອງເຊື່ອ ແລະ ນ້ອງຕ້ອງເຊື່ອວ່າ if I cannot do, no one can do. ພາທອກ ລາຍການທີ່ເວົ້າແບບກົງໄປກົງມາ. ຂ້າພະເຈົ້າຂໍຮຽນເຊີນທ່ານ ພຶດສະພາ ພູມມະສັກ ປະທານບໍລິສັດ AIDC. ຂໍສຽງຕົບມືຊົມເຊີຍຕ້ອນຮັບທ່ານ ພຶດສະພາດ້ວຍ. ສະບາຍດີ, ຍິນດີຕ້ອນຮັບທຸກທ່ານເຂົ້າສູ່ງານມະຫະກຳສະຕາດອັບແຫ່ງຊາດ 2026 ຈັດຂຶ້ນໂດຍກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບກະຊວງເຕັກໂນໂລຊີ ແລະ ການສື່ສານ. ຫຼາຍຄົນອາດຈະຮູ້ຈັກລາຍການພາທອກ ທີ່ໃຫ້ຄວາມຮູ້ ແລະ ຄວາມມ່ວນຊື່ນ ເປັນສ່ວນຮ່ວມໃນການແກ້ໄຂບັນຫາຂອງສັງຄົມ. ສຳລັບມື້ນີ້, ເປົ້າໝາຍຂອງພວກເຮົາຄືການຊຸກຍູ້ເຕັກໂນໂລຊີຂອງປະເທດເຮົາໃຫ້ກ້າວກະໂດດ ແລະ ນຳເອົາ AI ມາຊ່ວຍແກ້ໄຂບັນຫາຂອງສັງຄົມໄດ້ຢ່າງແທ້ຈິງ. ການສຶກສາແບບເດີມ ມັນຕອບໂຈດເຮົາຢູ່ບໍ່ ວ່າຈະນຳຄວາມຮູ້ນັ້ນໄປເຮັດທຸລະກິດ ຫຼື ສ້າງລາຍໄດ້ໄດ້ແນວໃດ? ສິ່ງສຳຄັນ, ທຸກບົດຮຽນຕ້ອງຕອບໃຫ້ໄດ້ວ່າ ເຮົາຈະຫາເງິນຈາກມັນໄດ້ແນວໃດ? ໃນໂຮງຮຽນອາດຈະມີບັນຫາໃຫ້ເຮົາແກ້ພຽງໜຶ່ງຢ່າງ, ແຕ່ໂລກແຫ່ງຄວາມເປັນຈິງຂອງການເຮັດທຸລະກິດ ມັນມີບັນຫາຫຼາຍເຖິງ 999,999 ຢ່າງ. ມີແຕ່ການລົງມືເຮັດຕົວຈິງເທົ່ານັ້ນ ທີ່ຈະເຮັດໃຫ້ເຮົາເຂົ້າໃຈ ແລະ ແກ້ໄຂບັນຫາເຫຼົ່ານັ້ນໄດ້. ສະຕາດອັບຍຸກໃໝ່, ເຮົາບໍ່ຈຳເປັນຕ້ອງເຮັດວຽກໜັກຄືກັນກັບຄົນລຸ້ນກ່ອນອີກຕໍ່ໄປ. ນຳໃຊ້ແນວຄິດໄມໂຄຣຣີທາຍເມັນ, ພັກຜ່ອນ ແລະ ເຮັດວຽກສ້າງລາຍໄດ້ໄປພ້ອມໆກັນ. ແຕ່ໃນໂລກແຫ່ງຄວາມເປັນຈິງ ຈະສວຍງາມ ແລະ ງ່າຍດາຍຄືກັບທິດສະດີນັ້ນແທ້ຫຼືບໍ່? ເພື່ອຄົ້ນຫາຄວາມຈິງ, ຂ້າພະເຈົ້າຂໍເຊີນທ່ານ ພຶດສະພາ ພູມມະສັກ ຕົວຈິງ ຂຶ້ນສູ່ເທິງເວທີ. ຂໍສຽງຕົບມືດັງໆຕ້ອນຮັບ. ສະບາຍດີໝົດທຸກຄົນ. ຂ້າພະເຈົ້າຄິດວ່າຄືຊິເປັນງານທຳອິດໃນປະເທດລາວທີ່ເວົ້າກ່ຽວກັບສະຕາດອັບ ແລະ ຂ້າພະເຈົ້າເມື່ອກ່ອນກໍບໍ່ໄດ້ເຂົ້າໃຈວ່າສະຕາດອັບຄືອີ່ຫຍັງ ຈົນກວ່າເລີ່ມລອງນັ້ນລອງນີ້ ແລ້ວກໍຫຼົງໄຫຼກັບມັນ. ຫຼາຍຄົນມີຄຳຖາມວ່າຂ້າພະເຈົ້າກຳລັງໃສ່ອີ່ຫຍັງແມ່ນບໍ່? ຫຼາຍຄົນຊິງົງວ່າທ່ານ ພຶດສະພາ ກຳລັງໃສ່ອີ່ຫຍັງຢູ່ປັດຈຸບັນ? ຂ້າພະເຈົ້າເກືອບບໍ່ໄດ້ຍ່າງເລີຍນີ້ ເປັນໂຣບອດທີ່ພາຂ້າພະເຈົ້າຍ່າງມື້ນີ້. ແລະ ມື້ແລງນີ້ຂ້າພະເຈົ້າຊິໄປບຶງທາດຫຼວງ ຊິແລ່ນເພດ 4 ໂດຍທີ່ຊິໃຊ້ແຮງໜ້ອຍໆ. ນີ້ແຫຼະຂ້າພະເຈົ້າ ນີ້ຄືນະວັດຕະກຳ. ມື້ນີ້ນະວັດຕະກຳ innovation ບໍ່ແມ່ນເຮົາຊິມາເວົ້າແຕ່ theory ບໍ່ແມ່ນເຮົາຊິມາຮຽນແຕ່ AI ແຕ່ເຮົາກໍຊິມາຄິດວ່າເຮົາຊິແກ້ບັນຫາຫຍັງໃຫ້ໂລກນີ້ໄດ້. ນັ້ນຄຳວ່າ startup. ກ່ອນຊິເປັນ startup ກ່ອນຊິມີຄວາມຮູ້ສຶກນີ້ໄດ້ ເຮົາຕ້ອງມີຄວາມຮູ້ສຶກແບບບ້າໆໜ້ອຍໜຶ່ງເນາະ ບ້າໆໜ້ອຍໜຶ່ງ. ຂ້າພະເຈົ້າມັກກ່ຽວກັບເລື່ອງເທັກໂນໂລຢີ ກໍລອງຖືກລອງຜິດຈາກຄົນທີ່ບໍ່ຮູ້ເລື່ອງຫຍັງ ຈົນມື້ນີ້ຂ້າພະເຈົ້າວ່າຮູ້ພໍສົມຄວນ ແຕ່ຍັງບໍ່ທັນຮູ້ຫຼາຍເທື່ອ ຍັງຊິຮຽນຕໍ່ໄປອີກ ແລະ ຊິຮຽນຕໍ່ໄປອີກ. ມື້ແລງກໍຊິຮຽນ ມື້ອື່ນກໍຊິຮຽນ ມື້ກໍຊິຮຽນ ແລະ ຂ້າພະເຈົ້າກໍຫວັງວ່າໝົດທຸກຄົນຢູ່ຫ້ອງນີ້ກໍຊິຮຽນເຊັ່ນດຽວກັນ. ຜູ້ໃຫຍ່ທາງລັດຖະບານໝົດທຸກຄົນທີ່ສ້າງງານນີ້ເກີດຂຶ້ນມາ ເຖິງເປັນງານລິເລີ່ມ ແຕ່ຂ້າພະເຈົ້າໝັ້ນໃຈຢ່າງແຮງວ່າ ມື້ໜຶ່ງມັນຊິເປັນງານທີ່ຍິ່ງໃຫຍ່ຫຼາຍໃນອະນາຄົດເນາະ. ສະນັ້ນ ຂ້າພະເຈົ້າມັກຖ່າຍທຳ ມັກເຮັດນັ້ນເຮັດນີ້ເນາະ ມັກກໍເລີຍວ່າຊື້ນັ້ນຊື້ນີ້ມາຫຼິ້ນລອງເບິ່ງເນາະ ເພື່ອໃຫ້ມັນມ່ວນ. ແລ້ວໂອເຄ ເອົ້າ ສະນັ້ນດຽວເຮົາເຂົ້າໄປເລີຍວ່າ ມື້ນີ້ເຮົາຊິເວົ້າຫຍັງແດ່. ແນ່ນອນ ມື້ນີ້ຫຼາຍຄົນຈະມອງວ່າ startup ກັບ SME ຕ່າງກັນຈັ່ງໃດ? ຂ້າພະເຈົ້າເປັນຄົນໜຶ່ງທີ່ເມື່ອກ່ອນກໍບໍ່ເຂົ້າໃຈ, ແຕ່ວ່າມື້ນີ້ຄິດວ່າມັນມີຢ່າງທີ່ຕ່າງກັນ. SME ຍຸກເກົ່າກໍນິຍາມຕ່າງຫາກ, SME ຍຸກໃໝ່ນິຍາມກໍຕ່າງຫາກ, ສະຕາດອັບຍຸກເກົ່າກັບຍຸກໃໝ່ກໍບໍ່ຄືກັນ. ເພາະໃນມື້ນີ້ເທັກໂນໂລຢີປ່ຽນໄວເຫຼືອເກີນ. ສຳຄັນອັນໜຶ່ງທີ່ສະຕາດອັບຕ້ອງມີຄວາມບ້າໜ້ອຍໜຶ່ງ. ຂ້າພະເຈົ້າຂໍຍົກຕົວຢ່າງຄົນບ້າໆໃນໂລກນີ້ມີໃຜແດ່? ໜຶ່ງໃນຫັ້ນແມ່ນ ອີລອນ ມັສ. ເບື້ອງຕົ້ນເຂົາວ່າລາວບ້າ, ລາວບ້າທີ່ຈະສ້າງລົດ EV. ແລ້ວເຂົາວ່າລາວບ້າເພາະວ່າຫຍັງ? ເປັນຫຍັງຄົນຕ້ອງໃຊ້ລົດ EV ທັງໆທີ່ມີລົດນ້ຳມັນ? ແຕ່ມາມື້ນີ້ເຂົາບໍ່ໄດ້ວ່າລາວບ້າ, ເຂົາວ່າລາວເທ່. ອີລອນ ມັສ ປ່ອຍຍານອະວະກາດຂຶ້ນໂລກນີ້ ລົ້ມ, ສະເປສຊິບພັງທະລາຍ, ໂດເນີ ອິນເວສເຕີ ຖອນເງິນບັກຫຼາຍ, ແຕ່ລາວກໍຍັງສູ້ຕໍ່ໄປ. ມາມື້ນີ້ເຂົາວ່າລາວເທ່ ເພາະລາວມີ Starlink ອິນເຕີເນັດ. ມື້ນີ້ບາງຄົນ ຄົນລາວກໍຍັງໃຊ້ Starlink ຂອງ ອີລອນ ມັສ. ສະນັ້ນເວລາເຮົາເປັນສະຕາດອັບ ເຮົາຕ້ອງມີຄວາມຝັນອັນຍິ່ງໃຫຍ່ ທີ່ຂ້າພະເຈົ້າບອກວ່າຄວາມຝັນອັນຍິ່ງໃຫຍ່. ເວລາເຮົາຄິດອີ່ຫຍັງທີ່ຍິ່ງໃຫຍ່ ມັນບໍ່ມີຫຍັງເສຍຫາຍ ເພາະເຮົາມີຄວາມສຸກນຳມັນ. ຖ້າພວກເຮົາສາມາດວ່າມື້ນີ້ຄົນລາວໃນອີກ 8 ປີຂ້າງໜ້າ ເຮົາຊິຂຶ້ນອະວະກາດໄດ້ ມັນກໍຂຶ້ນອະວະກາດໄດ້ ແລະ ອະວະກາດຕ້ອງຜະລິດໂດຍຄົນລາວເອງ. ຂ້າພະເຈົ້າກໍໃຫ້ພະນັກງານເລີ່ມໄປສຶກສາລະ ອະວະກາດນີ້ສ້າງຈັ່ງໃດ ສະເປສຊິບສ້າງຈັ່ງໃດ. ມັນກໍໄປບອກ AI ມັນກໍບອກວ່າຕ້ອງການຄາບອນນັ້ນ ຄາບອນນີ້ ເທັກໂນໂລຢີນັ້ນ ເທັກໂນໂລຢີເຮັດ. ເປັນຫຍັງຄົນລາວຈະຂຶ້ນອະວະກາດບໍ່ໄດ້ ຖ້າພວກເຮົາຝັນຈະຂຶ້ນ? ອັນນີ້ຄືຂ້າພະເຈົ້າວ່າສິ່ງທີ່ສຳຄັນ ສະຕາດອັບ ແລະ ນ້ອງໆທີ່ມານັ່ງຟັງມື້ນີ້ ລວມກັບຜູ້ໃຫຍ່ໃຈດີຟັງມື້ນີ້ ອັນທີ່ສຳຄັນຄື mindset ເຮົາພ້ອມຈະບ້າບໍ່? ເຮົາພ້ອມຈະປ່ຽນແປງບໍ່? ແຕ່ວ່າແນ່ນອນ ສະຕາດອັບ ອັນນີ້ຕົວເລກເນາະ ເວົ້າແບບຫຼູເດີ ເວົ້າແບບຫຼູ 90% ຈະລົ້ມເຫຼວ. ບໍ່ລົ້ມເຫຼວປີໜຶ່ງກໍ 3 ປີ, ບໍ່ລົ້ມເຫຼວ 3 ປີກໍ 5 ປີ, ບໍ່ລົ້ມເຫຼວ 5 ປີກໍ 10 ປີ. ສະຕາດອັບຈະລົ້ມເຫຼວ. ອັນນີ້ຕົວເລກຫຼູ, ແຕ່ຕົວເລກແທ້ນີ້ປະມານ 99% ລົ້ມເຫຼວ. ສະແດງວ່າຜູ້ທີ່ລອດໄດ້ຄື 1%. ເຮົາຕ້ອງພູມໃຈວ່າເຮົາເປັນສະຕາດອັບ ແລະ ເຮົາລອດໄດ້, ເຮົາເປັນ 1% ຂອງໂລກນີ້ທີ່ເຮົາມີຫຍັງແຕກຕ່າງຈາກຄົນທົ່ວໄປ. ຫຼາຍຄົນມີໄອເດຍທີ່ເປັນສະຕາດອັບ, ແຕ່ໄອເດຍບໍ່ເຄີຍເປັນຄວາມຈິງ ເພາະບໍ່ຍອມລົງມືເຮັດ. ມີແຕ່ນັ່ງຄິດຢູ່ຫັ້ນແຫຼະ, ນັ່ງແຕ່ທິດສະດີ, ນັ່ງແຕ່ຄົ້ນຄວ້າ, ບໍ່ຍອມລົງມືເຮັດ. ຂ້າພະເຈົ້າເຫັນອີ່ຫຍັງໃໝ່ໆ ຂ້າພະເຈົ້າກໍລອງຊື້ມາໂລດ, ບໍ່ໄດ້ເຮັດເອງ ແຕ່ຂໍຊື້. ແຕ່ມື້ນີ້ຂ້າພະເຈົ້າຊື້, ຂ້າພະເຈົ້າເຫັນບັນຫາ. ແມ່ນຢູ່ວ່າຂອງໂລກນີ້ມັນມີຫຼາຍຢ່າງ IoT ທີ່ມັນດີ, ແຕ່ວ່າບາງຄັ້ງມັນກໍມີເພນພອຍ. ຂ້າພະເຈົ້າໃສ່ໂມງຂອງເຄື່ອງມືໃນການດຳລົງຊີວິດ Whoop ເລື່ອງວັດສຸຂະພາບ, ວັດຫົວໃຈ. ມື້ນີ້ອາຍຸປົກກະຕິຢູ່ 6 ປີ, ແຕ່ວ່າເຮົາກໍເຫັນບັນຫາຂອງ Whoop ມີຫຍັງເວລາໃສ່, ຢ່າງເຊັ່ນວ່າເຊັນເຊີ ມັນບໍ່ມັກດີເທັກ, ເຄື່ອງມືມັນບາງຢ່າງທີ່ຍັງບໍ່ຄົບທັນແຕ່ໂຈດ. ນັ້ນແຫຼະຄືໂອກາດ. ມື້ໜຶ່ງຄົນລາວຈະຜະລິດ Whoop ດ້ວຍຕົວເອງ. Why not? IoT ກໍແບບເຄື່ອງມືໄປໃຫ້ຈີນຜະລິດໃຫ້, ສາຍນີ້ກໍໃຫ້ຫັດຖະກຳຢູ່ໃນກຸ່ມ SME ນີ້ຜະລິດໃຫ້, ແອັບເຂົາຂຽນເອງດ້ວຍ AI. Why not? ຊິເຮົາສ້າງຂອງເຮົາເອງບໍ່ໄດ້? ຄັນເຮັດບໍ່ໄດ້ AIDC ຈະເປັນຄົນແລກຊິເຮັດໃຫ້ທ້າຍປີນີ້. ດີບໍ່ ຫຼືບໍ່ດີ? ແລ້ວເປັນຂອງຄົນລາວເປັນຫຍັງຕ້ອງເສຍ? ແຕ່ວ່າເຮົາໃຊ້ຂອງໝູ່ໄປ ເຮົາເຫັນຫຍັງ? ເຮົາເຫັນວິທີຊາດເງິນ. ເຄື່ອງນີ້ປະມານຢູ່ 300 ກວ່າໂດລາ, ແຕ່ຄ່າເມມເບີປີໜຶ່ງ 300 ໂດລາ. ຂ້ອຍເຂົ້າໃຈວິທີເຈົ້າຫາເງິນ ແມ່ນບໍ່? ເຮົາເຂົ້າໃຈວິທີເຈົ້າຫາເງິນ. ຂ້ອຍຊິເອົາເຄື່ອງນີ້ຖືກໆ, ມື້ໜ້າຂ້ອຍເອົາເຄື່ອງນີ້ 10 ໂດລາ. ເອົາ ຕໍ່ໄປ Whoop ເອົາ 300 ຂ້າພະເຈົ້າຊິເອົາ 10 ໂດລາ, ແຕ່ເມມເບີກໍຊິຖືກລົງ. Why not? ເປັນຫຍັງຕ້ອງເກັບໃຫ້ 300? ແຕ່ມື້ໃດທ່ານອອກກຳລັງກາຍໜ້ອຍ, ຂ້າພະເຈົ້າຊິຊາດເມມເບີທ່ານແພງຂຶ້ນ. ຖ້າທ່ານອອກກຳລັງກາຍຫຼາຍ, ຄະແນນດີ, ຂ້າພະເຈົ້າຊິໃຫ້ທ່ານຟຣີ. ດີກ່ອນບໍ່? ເປັນຫຍັງເຮົາເຮັດຄື Whoop? ເປັນຫຍັງເຮົາເລີ່ມອັນໃໝ່ຂອງໂລກບໍ່ໄດ້? ສະນັ້ນເຮົາຕ້ອງເບິ່ງວ່າ ສະຕາດອັບ ກັອບປີ້ໄດ້ໄວ, ແຕ່ຕ້ອງກັອບປີ້ໃຫ້ມັນແຕກຕ່າງ. ຖ້າເຮົາບໍ່ກັອບປີ້ໝູ່ ເຮົາຮຽນຊ້າ, ເຮົາຮຽນຊ້າ ເຮົາຊິເລີ່ມໃໝ່ຄິດເອງໄດ້ບໍ່? ໄດ້. ແຕ່ວ່າໝູ່ກໍມີອັນດີ, ເຮົາຕ້ອງວ່າໝູ່ມີຫຍັງດີ, ເຮົາຊິເໜືອກ່ອນຈັ່ງໃດ? ນັ້ນຄືຜູ້ທີ່ມາຟັງປະຊຸມໃນມື້ນີ້. SME ໃນເມື່ອກ່ອນຈະຂາຍແຕ່ຕຳບັກຫຸ່ງ, ຈະຂາຍແຕ່ປີ້ງຊີ້ນ, ຈະຂາຍແຕ່ໝາກໄມ້. ຖ້າເປັນສະຕາດອັບ ເຮົາຊິຄິດຈັ່ງໃດ? ຖ້າມື້ນີ້ SME ກໍບອກວ່າ ຂ້ອຍຢາກຂາຍດີ, ຂ້ອຍຢາກໃຫ້ມີຮ້ານສາຂາໜຶ່ງ ສາຂາສອງ ສາຂາສາມ. ແຕ່ສະຕາດອັບບໍ່ໄດ້ມອງຈັ່ງຊັ້ນ. ສະຕາດອັບມອງວ່າໝາກກ້ຽງທີ່ຂ້ອຍກິນນີ້ ເຮັດຈັ່ງໃດມັນຈະສົ້ມ ແລະ ມີວິຕາມິນຊີເພີ່ມຂຶ້ນ. ມັນເລີ່ມມອງຊັ້ນ. ຂ້າພະເຈົ້າຊິກິນໝາກອະງຸ່ນ ເຮັດຈັ່ງໃດບໍ່ໃຫ້ມີລົດຫວານ. ມັນຫວານ ແຕ່ບໍ່ແມ່ນລົດຫວານ ແລະ ໃຫ້ຄາໂບໄຮເດຣດທີ່ເປັນແປ້ງໃຫ້ຂ້ອຍທຳລາຍສຸຂະພາບ. ຖືກຕ້ອງບໍ່? ຄົນລາວມັກກິນເຂົ້າ, ມັນຫ້າມບໍ່ໄດ້, ແຕ່ກິນເຂົ້າມັນມີຈຸດດີ ແລະ ຈຸດອ່ອນ. ກິນໜ້ອຍ ເພີເຟັກ, ກິນຫຼາຍ ຄາໂບໄຮເດຣດ ຊູກາເຂົ້າມາ. ຂ້ອຍຊິກິນຄືເກົ່າ ແຕ່ບໍ່ກະທົບ. ເຮົາຕ້ອງໄປແຍກເຄມີອອກໄປ. ເຮົາຈ້າງນັກເຄມີສາດມາຊ່ວຍວິໄຈໜ້ອຍໜຶ່ງ ແລະ ເປັນສິນຄ້າຂອງເຮົາ. ນັ້ນຄືພວກເຮົາຕ້ອງມອງໂຊລູຊັນ, ນັ້ນຄືສະຕາດອັບ. ແຕ່ຂ້າພະເຈົ້າຊິບໍ່ຢາກເວົ້າຫຍັງຫຼາຍທີ່ເປັນທິດສະດີທີ່ AI ພວກທ່ານເສີດໄດ້. ມາມື້ນີ້ຖ້າຂ້າພະເຈົ້າມາເວົ້າເລື່ອງ ChatGPT, Gemini, ມາເວົ້າເລື່ອງ Claude Cowork, ມາເລື່ອງ N8N, ຂ້າພະເຈົ້າມັນເລີ່ມລ້າສະໄໝທີ່ຫາຈະມາເວົ້າມື້ນີ້. ທຸກຄົນຢູ່ນີ້ເຂົ້າໃຈໝົດລະ. ແຕ່ຂ້າພະເຈົ້າໃນເຊື່ອເວົ້າໃນສິ່ງທີ່ AI ບໍ່ມີ. ດີຫຼືບໍ່ດີ? ອັນໃດທີ່ພວກທ່ານມື້ນີ້ມີມືຖືເສີດເອງໄດ້ໝົດລະ. ແຕ່ຂ້າພະເຈົ້າຕ້ອງເວົ້າໃນສິ່ງທີ່ AI ບໍ່ມີ. ຄືຂ້າພະເຈົ້າເວົ້າວ່າ ສະຕາດອັບຄືຄົນບ້າ. ໄປເສີດໂລດວ່າ AI ມັນຊິຕອບຄຳນີ້ວ່າ ສະຕາດອັບຄືຄົນບ້າບໍ່? ບໍ່ມີ. ຂ້າພະເຈົ້າວ່າອາດຈະເປັນຄົນແລກທີ່ວ່າ ສະຕາດອັບຄືຄົນບ້າ. ຄັນສະຕາດອັບແຕ່ບ້າທີ່ຈະປ່ຽນແປງ, ບ້າທີ່ເຮັດແນວໃໝ່ໆ, ບ້າທີ່ຈະບໍ່ຍອມແພ້ ແລະ ບ້າທີ່ຈະເຮັດອີ່ຫຍັງເພື່ອສັງຄົມ. ນັ້ນຄືຄວາມບ້າຂອງເຂົາເຈົ້າ, ເພາະມັນເປັນຄວາມສຸກຂອງເຂົາເຈົ້າ. ອີກອັນໜຶ່ງ ໃນສະຕາດອັບ ທຸກຄົນມອງວ່າຕ້ອງໃຊ້ເງິນ. ຂ້າພະເຈົ້າຍົກຕົວຢ່າງຂອງ Hyrox ເປັນສະຕາດອັບໃໝ່ທີ່ເກີດຂຶ້ນ. Hyrox ຂ້າພະເຈົ້າບໍ່ເຂົ້າໃຈ ແຕ່ລອງໄປເຮັດເບິ່ງ ເມື່ອຍແທບຕາຍ ແລ້ວບອກຕົວເອງວ່າເດືອນ 8 ຈະມີຈັດງານ Hyrox ຢູ່ກຸງເທບອີກ ຂໍເຂົ້າໄປຮ່ວມ. ສຸຂະພາບບໍ່ແຂງແຮງກໍຕາມ ແຕ່ໝັ້ນໃຈວ່າຊິໄປແຂ່ງ. ມັນມີແບບອາເມເຈີກັບໂປຣ. ແຕ່ວ່າສິ່ງທີ່ສຳຄັນຢາກໃຫ້ຮູ້ເລື່ອງກ່ຽວກັບ Hyrox ຄືຫຍັງ? ເຈົ້າຂອງທຸລະກິດຄິດວ່າ ເຮັດຈັ່ງໃດຂ້ອຍຊິຫາເງິນໂດຍຂ້ອຍບໍ່ມີເຄື່ອງມື ຂ້ອຍບໍ່ມີເງິນ ລາວມີແຕ່ສະໝອງ. ລາວໄປບອກວ່າ ຂ້ອຍບໍ່ຈຳເປັນຕ້ອງມີເຄື່ອງອອກກຳລັງກາຍໄດ້ບໍ່? ເປັນຫຍັງເຮົາຕ້ອງໄປເປີດຮ້ານຟິດເນັດ ຕ້ອງຊື້ເຄື່ອງອອກກຳລັງກາຍມາ ແລ້ວລາວຕ້ອງໄປຢືມເງິນທະນາຄານ ຕ້ອງໃຫ້ໝູ່ມາຫຼິ້ນ ແລ້ວກໍໄດ້ນົບໝູ່ມາຫຼິ້ນ ແລ້ວກໍຄູ່ແຂ່ງກໍເຕັມໝົດ. ຂ້ອຍບໍ່ລອງ ບໍ່ມີເຄື່ອງມືຕົວເອງໄດ້ບໍ່? ອັນທີສອງ ລາວມອງວ່າມາລາທອນບາງເທື່ອເປັນກິລາທີ່ມັນສາຍໂຫດ. ໂອເຄ ມິນິມາລາທອນໄດ້ 10 ກິໂລແມັດ, ຮາຟມາລາທອນສຳລັບສາຍແອນດູຣັນສ໌ໄດ້, ແຕ່ຟູລມາລາທອນ 42 ກິໂລ ຫ້ອງນີ້ຂ້າພະເຈົ້າຍົກມືໃຫ້ດູ ແມ່ນໃຜເຄີຍແລ່ນຟູລມາລາທອນ 42 ກິໂລແດ່? ຍົກມືໃຫ້ແດ່ ໜຶ່ງຄົນ. ມີແຄ່ໜຶ່ງຄົນແມ່ນບໍ່? ເອົ້າ 21 ກິໂລ ຍົກມືໃຫ້ແດ່. ເລີ່ມໜ້ອຍລົງມາແດ່ ເລີ່ມປະມານ 10 ກວ່າຄົນ. 10 ກິໂລ ຍົກມືໃຫ້ແດ່. ເລີ່ມຫຼາຍຄົນ. 5 ກິໂລ ມີບໍ່? ເອົ້າ ສະແດງວ່າຕ່ຳກວ່ານີ້ບໍ່ມີໃຜອອກກຳລັງກາຍເລີຍບາດນີ້. ໂອ້ ບໍ່ໄດ້ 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 ເພາະວ່າຮ່າງກາຍຂອງຄົນເຮົາມື້ໜຶ່ງຕ້ອງການຍ່າງ 16,000 ກ້າວ ຫຼືປະມານ 10 ກິໂລແມັດຕໍ່ມື້. ຖ້າທ່ານຍ່າງ 16,000 ກ້າວໄດ້ຕໍ່ມື້ ອາຍຸຈະໜຸ່ມລົງ ໜຸ່ມລົງ ໜຸ່ມລົງ. ແລະຖ້າທ່ານມີອາຄານສາມຊັ້ນ ສີ່ຊັ້ນ ຢ່າຂຶ້ນລິບ ຍ່າງຂຶ້ນຂັ້ນໄດ ຍ່າງລົງຂັ້ນໄດ. ທຸກຂາດກ້າວທີ່ທ່ານຍ່າງ ທ່ານອາຍຸໜຸ່ມຂຶ້ນໜຶ່ງມື້. ທຸກຄັ້ງທີ່ທ່ານຍ່າງ ມັນບໍ່ໄດ້ຫຍັງ ມັນໄດ້ອາຍຸຕໍ່ອີກໜຶ່ງມື້. ຍ່າງ 30 ຄັ້ງກໍ 30 ມື້. ແທນທີ່ເຮົາຊິຕາຍ 80 ປີ ເຮົາຕາຍ 80 ປີບວກ 30 ມື້. ຄິດງ່າຍໆ ພໍຄົນເຂົ້າໃຈວ່າຂ້ອຍຕ້ອງຍ່າງ ຢາກຍ່າງຫຼືຍັງບາດນີ້? ຢາກຍ່າງແມ່ນບໍ່? ແມ່ນບໍ່? ສະນັ້ນ ອັນນີ້ແຫຼະຄືເທັກໂນໂລຊີ ຕ້ອງບອກຄົນວ່າຂ້ອຍຊິຕໍ່ອາຍຸຈັ່ງໃດ. Hyrox ເປັນເກມທີ່ວ່າບໍ່ໄດ້ມີຫຍັງ ລາວຄິດກິດຈະກຳອອກວ່າ ອຳອິດ ຂ້າພະເຈົ້າຂໍຍົກຕົວຢ່າງ Hyrox ກິລາໜຶ່ງ. ຜູ້ທີໜຶ່ງໃນ Hyrox ບໍ່ Hyrox ນັ້ນມັນມີໝົດຢູ່ແປດສະເຕຊັນ. ລາວຄິດວ່າຄົນບາງເທື່ອກໍຢາກແລ່ນ ບໍ່ຢາກແລ່ນຫຼາຍ, ຄົນກໍຢາກຫຼິ້ນຟິດເນັດ, ຄົນກໍຢາກຫຼິ້ນຄາດີໂອໜັກ, ປະສົມກັນເລີຍໄດ້ບໍ່? ໃຫ້ເປັນຂອງຂ້ອຍ ເອີ້ນວ່າ Hyrox ເນາະ. ໝາຍຄວາມວ່າຊິມີແລ່ນ, ມີດຶງອັນນີ້ລົງ, ມີຍູ້, ມີໂດດໄປຈັ່ງຊີ້ ແລ້ວກໍປົ້ມດິນລົງ ແຕ່ 200 ແມັດ. ຂ້າພະເຈົ້າວ່າງ່າຍ, ເຮັດ 10 20 ແມັດເກືອບຕາຍເນາະ. ທີໜຶ່ງຂອງໂລກ, ທີໜຶ່ງສະຖິຕິປັດຈຸບັນນີ້ ເຮັດແປດສະເຕຊັນ, ມັນມີແປດເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດສະເຕຊັນນີ້ປະມານ 50 ກວ່ານາທີ. ຂ້າພະເຈົ້າເຮັດສີ່ສະເຕຊັນ ຊົ່ວໂມງເຄິ່ງ. ສະນັ້ນມອງວ່າ ປ້າ ຂະໜາດຂ້ອຍປົ້ມດິນມື້ນີ້ໄດ້ 90 ບາດ, ຂ້ອຍໄປງານນີ້ຂ້ອຍຍັງໄດ້ຊ້າກວ່າສະຖິຕິໂລກເກືອບເຄິ່ງໜຶ່ງ. ສະແດງວ່າຮ່າງກາຍຂອງເຮົາຍັງບໍ່ຟິດພຽງພໍ. ຄຳວ່າຟິດບໍ່ໄດ້ຊື້ເພື່ອໃຜ, ແຕ່ຊື້ເພື່ອຕົວເອງ, ເພື່ອຕໍ່ອາຍຸ. ຂ້າພະເຈົ້າໝັ້ນໃຈວ່າທຸກຄົນຢູ່ນີ້ບໍ່ຢາກເຖົ້າ, ທຸກຄົນຢູ່ນີ້ບໍ່ຢາກຕາຍໄວ, ທຸກຄົນນີ້ຢາກຍ້ອນໄວ. ແລະສິ່ງທີ່ຍ້ອນໄວໄດ້ກໍຄືການອອກກຳລັງກາຍທີ່ຖືກວິທີເນາະ. ນັ້ນຄືກິດຈະກຳຂອງ Hyrox. ຊັ້ນຕໍ່ໄປ ຂ້າພະເຈົ້າຫວັງວ່າອະນາຄົດຈະມີລາວ Hyrox, ແຕ່ບໍ່ຕ້ອງຊື່ Hyrox ຄືເຂົາເຈົ້າ ແຄ່ກັອບປີ້ອັນນີ້ ເປັນຕ້ອງຊື່ Hyrox, ໃສ່ຊື່ອື່ນບໍ່ໄດ້ຫວາ? ລາວຣັອກບໍ່ໄດ້ຫວາ? ລາວຣັນບໍ່ໄດ້ຫວາ? ລາວອີ່ຫຍັງກໍແລ້ວແຕ່ why not? ຫຼືວ່າ Run for our forest ແລ່ນເພື່ອປ່າຂ້ອຍໄດ້ບໍ່? ເຂົາເຈົ້າເຮັດນີ້ເພື່ອເງິນ, ເຮົາເຮັດນີ້ເພື່ອລະດົມບໍ່ໃຫ້ຄົນຈູດປ່າໄດ້ບໍ່? ໄດ້ເງິນມາແລ້ວກໍໄປຊ່ວຍຄົນບໍ່ໃຫ້ຈູດປ່າ. Run for our forest, why not? ແນວໃໝ່ ແຕ່ວ່າກິດຈະກຳປ່ຽນໃໝ່. ເປັນຫຍັງຕ້ອງໄປຈູດປ່າ? ຈູດປ່າມັນມີເຫດຜົນ. ແລ້ວເຮົາຕ້ອງຊອບໂຊລູຊັນນີ້ຈັ່ງໃດ? ມັນຕ້ອງແມ່ນຄົນທັງຊາດຕ້ອງເຮັດ. ແຕ່ວ່າໃຜ ນັ້ນຄືທິດສະດີຂອງເລື່ອງຂອງສະຕາດອັບ. ແຕ່ໂລກຂອງຄວາມຕົວຈິງ ການຊິເປັນສະຕາດອັບ ສ່ວນຕົວຂ້າພະເຈົ້າເດີ ບໍ່ໄດ້ຢູ່ໃນ AI ແລະຄົນອື່ນອາດຈະແຕກຕ່າງ, ທ່ານຕ້ອງມີເງິນຢູ່ 2,000 ໂດລາ. ເປັນຫຍັງຕ້ອງແມ່ນ 2,000 ໂດລາ? ມັນເປັນຄຳຖາມ. ຫຼາຍຄົນຈະວ່າ ຂ້ອຍເປັນນັກຮຽນນັກສຶກສາ ຂ້ອຍຊິເອົາເງິນມາແຕ່ໃສ? Up to you. ເພາະວ່າຖ້າຍັງສາມາດລະດົມເງິນ 2,000 ໂດລາດ້ວຍຕົວເອງບໍ່ໄດ້, ບໍ່ຜ່ານບົດທົດສອບແລກ, ນ້ອງຊິໄປຢືມໝູ່, ນ້ອງຊິຫາດ້ວຍຕົວເອງ, ຂໍໃຫ້ຖືກກົດໝາຍ, ຖືວ່ານ້ອງຜ່ານດ່ານແລກ. ເຂົ້າໃຈບໍ່? ຄົນໃຫ້ນ້ອງຢືມ ແປວ່ານ້ອງມີເຄຣດິດພຽງພໍ. ນ້ອງໄປເວົ້າໄດ້ ເຂົາເຈົ້າລົງທຶນນຳນ້ອງ, ນ້ອງມີເຄຣດິດພຽງພໍ. ນ້ອງໄປເປັນພະນັກງານ, ນ້ອງຫາເງິນໄດ້ 2,000 ໂດລາ, ນ້ອງກໍມີເຄຣດິດພຽງພໍ. ຖ້າບໍ່ຮອດ 2,000 ໂດລາ ຢ່າຄິດເປັນສະຕາດອັບ ເພາະເປັນດ່ານທຳອິດ. ຖ້າມີສູນບໍ່ໄດ້, ຕ້ອງມີ 2,000. 2,000 ເຮັດຫຍັງເນາະ? ສ່ວນຕົວຂ້າພະເຈົ້າເດີ ໜຶ່ງ ໄປ subscribe ChatGPT, Gemini, Claude Cowork ໄປຮຽນຫັ້ນ ເພາະບາງອັນຟັງຊັນມັນຟຣີ, ບາງອັນມັນເສຍເງິນ. ເອົາ 200 ໂດລາໄປ subscribe. ຄັນທ່ານບໍ່ມີເງິນ ຢ່າຄິດວ່າເປັນສະຕາດອັບ. ແຄ່ 200 ໂດລາຍັງຫາບໍ່ໄດ້, ປານນັ້ນເປັນ 2 ບິລລຽນ ແຄ່ 200 ຍັງຫາບໍ່ໄດ້. ອັນທີໜຶ່ງ. ອັນທີສອງ ເອົາເງິນຊື້ປີ້ຍົນໄປປະເທດຈີນ. ມັນຂ້າງລາວ. ປະເທດທີ່ເທັກໂນໂລຢີເໜືອທີ່ສຸດໃນໂລກ ແລະຕິດລາວໃກ້ສຸດແມ່ນຈີນ. ມື້ນີ້ຈະໄປອາເມລິກາໄດ້ບໍ່? ໄດ້, ແຕ່ມັນໄກ, ໄປບໍ່ໄດ້, ວີຊາເຂົາບໍ່ໃຫ້ໄປ. ໂດນັລ ທຣຳ ວ່າ no for Lao and ASEAN people ຍົກເວັ້ນສິງກະໂປ. ແລ້ວຊິໄປຈັ່ງໃດ? ກໍສຸດ ອອບຊັນດີທີ່ສຸດຄື China ທີ່ມັນໃກ້ເຮົາທີ່ສຸດ. ຖືກຕ້ອງບໍ່? ເອົາເງິນ 4 ໂດລາຊື້ປີ້ຍົນໄປ, ອີກ 500 ສຳລັບທີ່ພັກ, ແລ້ວກໍຕ້ອງນັ່ງລົດເມ, ນັ່ງລົດແທັກຊີ, ເປັນ 1,100 ແລ້ວເນາະ, 1,100 ເນາະ ປະມານເນາະ. ທີ່ເຫຼືອເອົາ 900 ໂດລາເຂົ້າ Alipay, WeChat Pay. ໄປເມືອງຈີນມື້ນີ້ຢ່າສູ່ເອົາເງິນສົດໄປເດີ, ຫ້າມເດັດຂາດ. ຄັນພວກນ້ອງເອົາເງິນສົດໄປ ແມ່ນພວກນ້ອງເປັນໄດໂນເສົາ. ອ້າຍເຄີຍອະດີດປີກາຍນີ້ເອົາເງິນສົດໄປ, ໄປຈ່າຍເງິນນ້ຳມັນ ມັນເບິ່ງໜ້າ, Where are you from? ຂ້ອຍມີເງິນນະ ຂ້ອຍຢາກຊື້ເຄື່ອງເຈົ້າ ຢາກຊື້ລູກຊີ້ນນີ້ນະ ລູກຊີ້ນຫັ້ນ 2 ຢວນ ແຕ່ອ້າຍມີເງິນ 100 ຢວນ. ມັນວ່າ ມັນກະແປໃຫ້ອ້າຍຟັງວ່າ ຂ້ອຍຂໍໂທດ ຂ້ອຍແມ່ນພະນັກງານ ຂ້ອຍບໍ່ມີເງິນທອນ ເຈົ້າໃຫ້ຂ້ອຍ 100 ຢວນ ແລ້ວຂ້ອຍທອນເຈົ້າຈັ່ງໃດ? ຍົກເວັ້ນເຈົ້າເອົາ 100 ຢວນໃຫ້ຂ້ອຍ ແລ້ວບໍ່ທອນ ໂອເຄ. ປາ ໃຜຊິໄປຍອມ ເຄື່ອງ 2 ຢວນ ເອົາໃຫ້ 100 ຢວນ. ມັນວ່າ ໂອເຄ ເຂົາເຈົ້າວ່າເວີກ ເຂົາເຈົ້າວ່າ ໂອເຄ ເວີກ ໂອເຄ ໄດ້. ແຕ່ວ່າທັງນັ້ນ ສິ່ງທີ່ນ້ອງຕ້ອງເຮັດ ຕ້ອງດາວໂຫຼດ Alipay ມາ WeChat Pay ມາ. ຄັນນ້ອງບໍ່ດາວໂຫຼດສອງອັນນີ້ ຢ່າສູ່ໄປໄຊນາເດັດຂາດ ບໍ່ນັ້ນນ້ອງຊິເປັນໄດໂນເສົາ. ບໍ່ ແລະ ຫ້າມເອົາ Visa Card ໄປ ມັນຕ້ອງເປັນ Union Pay ທີ່ມັນຈ່າຍສະດວກ ເພາະ Visa Card ໄປ ໄປຊື້ເຄື່ອງຫຼາຍຄົນບໍ່ຮັບ ເຂົາເຈົ້າບໍ່ຮູ້ແມ່ນຫຍັງ. ເມື່ອກ່ອນ Visa Card the best in the world, the best in the world, but not the best in China. ເຂົາເຈົ້າບໍ່ເຂົ້າໃຈ ເຂົາເຈົ້າວ່າແມ່ນຫຍັງ ບໍ່ເຂົ້າໃຈ. ສະນັ້ນຕ້ອງມີ Alipay, WeChat Pay ແລ້ວເວລາເຮົາຈ່າຍປຸບ ມັນມີປະຫວັດເຮົາຈ່າຍຫຍັງແດ່ ບໍ່ຖຽງກັນເດ້. ຂ້ອຍຈ່າຍເຈົ້າ ເຈົ້າຈ່າຍຂ້ອຍ ວ້າວ ຂ້ອຍສະແກນເຈົ້າ ເຈົ້າສະແກນຂ້ອຍ ວ້າວ ມັນມີຫຼາຍຢ່າງທີ່ເຮົາຕ້ອງໄປລອງໄປສະແກນ ເພາະວ່າສະຕາດອັບຢູ່ຈີນຫຼາຍ ຫຼາຍທີ່ສຸດໃນໂລກມື້ນີ້. ໄປລອງເລີຍ ເຂົ້າຖາວປາວ ເຂົ້າອາລີບາບາ ມັກເຄື່ອງຫຍັງ ຂ້າພະເຈົ້າກໍເຊື່ອສັ່ງເຄື່ອງນີ້ມາຈາກຖາວປາວ. ເຮົາຊິຮູ້ອີໂຄຊິສເຕັມຂອງອີຄອມເມີສຄືຫຍັງ ຟິນເທັກຄືຫຍັງ ຄອນວີນຽນຄືຫຍັງ ເພນພອຍຄືຫຍັງ. ຖ້າເຮົານັ່ງຢູ່ນີ້ແລ້ວເປັນທິດສະດີຢູ່ ສະຕາດອັບກໍຊິຊ້າ ເຮົາກໍເປັນໂລກຂອງທິດສະດີ. ຂ້າພະເຈົ້າເວົ້າມື້ນີ້ເປັນໂລກທີ່ AI ບໍ່ເວົ້າ ອັນໃດທີ່ AI ເວົ້າ ຂ້າພະເຈົ້າຊິບໍ່ເວົ້າ ທ່ານໄປເສີດເອງ. ສະນັ້ນເຮົາມີຢູ່ 2,000 ຫຼຽນ 900 ໂດລາທີ່ມີເຫຼືອ ທ່ານໄປລອງເລີຍ ໂພນີຣາຍ ຢູ່ເມືອງຈີນ ຢູ່ເມືອງຫຍັງເກາະຫູໜານ ໄປກົດເລີຍ ລົດແທັກຊີກໍແລ່ນມາ ວີບ ບໍ່ມີຄົນຂັບ ອ້າວ ມັນຄັກເວີຍ. ແລ້ວລອງໄປເຊົ່າລົດຈີນ ລອງເບິ່ງ ໄປແບບລົດ EV ໄປລອງຊາດໄຟເບິ່ງ ອີໂຄຊິສເຕັມຢູ່ຫັ້ນເລີດ ເລີດ ເລີດ. ເຮົາແຄ່ຢູ່ໃກ້ໂຕເຮົາ ແຕ່ບໍ່ເຄີຍໃຊ້ໂອກາດນີ້ຈັກເທື່ອ. ເຮົາໄປຈີນແຕ່ລະຄັ້ງມີແຕ່ໄປທ່ຽວ ໄປຖ່າຍຮູບ ລົງເຟສບຸກ ລົງຕິກຕັອກ then what? ຕໍ່ໄປຕ້ອງມອງທຸກຢ່າງຄືໂອກາດ ນັ້ນສະຕາດອັບ. ເວລາເຮົາໄປ ເຮົາຊິໄປເອົາໂຊລູຊັນຄືຈີນມາລາວເລີຍບໍ່ໄດ້. ເຮົາຕ້ອງມາມອງວ່າເພນພອຍຢູ່ລາວນີ້ຄືຫຍັງ. ຫຼາຍຄົນທີ່ນັ່ງຢູ່ນີ້ເຫັນເພນພອຍບໍ່ຄືກັນ. ລວມທັງກະຊວງກໍເຫັນແນວໜຶ່ງ, ນັກຮຽນນັກສຶກສາກໍເຫັນແນວໜຶ່ງ, ຄົນຍີ່ປຸ່ນ ຄົນເກົາຫຼີຢູ່ນີ້ເຫັນແນວໜຶ່ງ, ຂ້າພະເຈົ້າເຫັນແນວໜຶ່ງ. ທຸກຄົນມີໂຊລູຊັນ ມີພົບບັນຫາບໍ່ຄືກັນ, ໂຊລູຊັນທີ່ບໍ່ຄືກັນ, ແຕ່ວ່າຊິໃຫ້ໂຊລູຊັນນັ້ນກາຍເປັນເງິນຈັ່ງໃດ ນັ້ນເລື່ອງຍາກ. ເຂົ້າໃຈເນາະ? ທຸກຄົນວ່າມອງວ່າມີບັນຫາ ແລະໂຊລູຊັນພຽງພໍທີ່ຈະບັນຫາບໍ່? ເອົາ ຂ້າພະເຈົ້າຍົກຕົວຢ່າງ, ຂ້າພະເຈົ້າມີໂຕະນີ້ ບໍ່ແມ່ນວ່າມັກຢາກໂຊ, ແຕ່ວ່າແຕ່ລະມື້ຂ້າພະເຈົ້າຈະມີຜະລິດຕະພັນໃໝ່ອອກມາຕະຫຼອດ. ໂຕະນີ້ກໍບໍ່ທຳມະດາ ເພາະວ່າຂ້າພະເຈົ້າບໍ່ມັກນັ່ງ, ຂ້າພະເຈົ້າມັກຢືນເຮັດວຽກ. ນັ່ງມັນເຈັບຫຼັງເຈັບແອວ. ແລ້ວເປັນຫຍັງວ່າເຮົາບໍ່ມີເວລາໄປອອກກຳລັງກາຍ? ເຮົາຄືໃຊ້ໂຕະນີ້ຢືນເຮັດວຽກບໍ່ໄດ້? ເອົ້າ ທຸກຄົນມານັ່ງປະຊຸມກັນກໍຢືນລົມກັນ. ແລ້ວຢືນລົມນີ້ມັນລົມໄວ, ມັນບໍ່ລົມດົນ ເພາະມັນເມື່ອຍ. ຢາກລົມໄວໆ ເອົາ ຟ້າວລົມ ຟ້າວແລ້ວໄວໆ. ຄັບ ນັ່ງລົມກັນກໍ ອ້າວ ເບຍກ່ອນຈອກໜຶ່ງ ກາເຟກ່ອນຈອກໜຶ່ງ ມັນດົນ. ແມ່ນບໍ່? ນີ້ໜຶ່ງຄືໂຊລູຊັນ. ແລະໂຕະນີ້ຂ້າພະເຈົ້າວ່າ only one in the world. ເພາະວ່າຫຍັງໝັ້ນໃຈອັນແລກຂອງໂລກ? ທ່ານໄປຊອກດີໄຊຈັ່ງຊີ້ໂລດ ບໍ່ມີ. ເພາະວ່າຂ້າພະເຈົ້າກໍສັ່ງໂຕະນີ້ມາແຕ່ຈີນ, ແຕ່ມື້ສັ່ງມັນເປັນຈັ່ງຊີ້ ກັບໄປພາບ ມັນເປັນຈັ່ງຊີ້. ແຕ່ຂ້າພະເຈົ້າບໍ່ມັກ, ຂ້ອຍຢືນແລ້ວເຂົາເຫັນຂາຂ້ອຍ. ແມ່ນບໍ່? ເຂົາເຫັນຂາຂ້ອຍ, ຂ້ອຍບໍ່ມັກ, ມັນໃສ່ຂ້າງໆບໍ່ໄດ້. ຂ້າພະເຈົ້າກໍສັ່ງນາຍຊ່າງ ຈອດນີ້ໃຫ້ຂ້ອຍແດ່, ຈອດນີ້ໃຫ້ຂ້ອຍແດ່, ຈອດຂ້າງໆນີ້ ກາຍເປັນ your products ກາຍເປັນສິນຄ້າພວກນ້ອງເລີຍບັດນີ້. ເປັນຫຍັງເຮົາຕ້ອງໄປກັອບປີ້ໝົດທຸກຢ່າງ? ກັອບປີ້ແລ້ວກໍແປງຊ້າຍແປງຂວາ then ແບຣນຫຍັງກໍຕິດທຳໄມບັດນີ້? ດີບໍ່ ຫຼືບໍ່ດີ? ອັນນີ້ຄືໜຶ່ງໃນຕົວຢ່າງທີ່ພວກນ້ອງຈະເປັນສະຕາດອັບ ກັອບປີ້ໝູ່ ແຕ່ກັອບປີ້ໃຫ້ດີກວ່າ. ຢາກນັ່ງກໍໄດ້ ຢາກຢືນກໍໄດ້ເນາະ. ນັ້ນຄືສ້າງວິທະຍາທຳ. ຫຼາຍຄົນບອກວ່າ ຂ້ອຍບໍ່ມີເວລາອອກກຳລັງກາຍເນາະ. ຫຼາຍຄົນຈະບອກວ່າບໍ່ມີເວລາອອກກຳລັງກາຍ. ຂ້າພະເຈົ້າວ່າເປັນຫຍັງເຈົ້າຄືບໍ່ຢືນເຮັດວຽກອອກກຳລັງກາຍໄປນຳໃນຕົວ? ອ້າວ ບໍ່ດີຫວາ? ຫຼາຍຄົນວ່ານັ່ງເຈັບຫຼັງເຈັບແອວ ເຊົາ. ອະນາຄົດ ຄັນຫາພາສາອອກຄຳສັ່ງໄດ້ ຊິໃຫ້ທຸກຄົນຢືນຂຶ້ນ ເພາະວ່າການນັ່ງເກີນ 45 ນາທີບໍ່ດີຕໍ່ເລື່ອງສຸຂະພາບ. ເພາະຂ້າພະເຈົ້າເປັນຄົນມັກໃສ່ໃຈໃນສຸຂະພາບແຮງ. ການທີ່ນັ່ງເກີນ 45 ນາທີຕໍ່ຄັ້ງບໍ່ດີ. ສະນັ້ນພວກເຮົາຕ້ອງຢືນຂຶ້ນ. ສະນັ້ນຂ້າພະເຈົ້າຂໍຮ້ອງປະຊຸມນີ້ຢືນຂຶ້ນໜ້ອຍໜຶ່ງໄດ້ບໍ່? ຂໍສຽງຕົບມືໃຫ້ກຳລັງໃຈໝົດທຸກຄົນ. ຢືນຂຶ້ນເພື່ອອະນາຄົດ ແລະກະເພື່ອຊີວິດທີ່ວ່າຈະໜຸ່ມຂຶ້ນ. ໂອເຄເນາະ. ເປັນຈັ່ງໃດ? ຄັກບໍ່ເວລາເຮົາຢືນຂຶ້ນເນາະ? ເລີ່ມຈາກມີການສົນທະນາ ເລີ່ມຈາກ ນີ້ແຫຼະຄືສະຕາດອັບແບບໃໝ່. ຕໍ່ໄປການແລ່ນມາລາທອນຈະບໍ່ແມ່ນແຄ່ມາລາທອນຢ່າງດຽວເນາະ. ຄືຂ້າພະເຈົ້າ ທຸກຄົນຕ້ອງຍ່າງ 16,000 ກ້າວ ຄັນຢາກໜຸ່ມ, ຂັ້ນຕ່ຳ 10,000 ກ້າວ. ແຕ່ວ່າຄັນໄດ້ 16,000 ກ້າວ ເພີເຟັກ. ແຕ່ວ່າຄັນແລ່ນລ້າໆນີ້ ມັນເມື່ອຍ ມັນເຊັງ ມັນ PM 2.5. ເຮົາເຮັດຈັ່ງໃດໃຫ້ການແລ່ນບໍ່ເມື່ອຍບາດນີ້? ມັນຕ້ອງມີໂມຕິເວຊັນໃນການແລ່ນເນາະ. ເຊິ່ງຂ້າພະເຈົ້າເຊື່ອວ່າໜຶ່ງໃນສະຕາດອັບທີ່ຄວນຈະເປັນ ພວກນ້ອງຢູ່ຫ້ອງນີ້ໄປນັ່ງຄິດຊ່ວຍກັນ ເຮົາຈະໃນການແລ່ນເປັນວິໄນຈັ່ງໃດ? ເພາະວ່າເປັນມິນິມັມຮ່າງກາຍທີ່ຣີຄວາຍເມັນເລີຍ. ຕໍ່ມາ ລອງເບິ່ງວ່າອີໂຄຊິສເຕັມໃດຊິແກ້ແຮງງານ. ປັດຈຸບັນຂ້າພະເຈົ້າເຫັນບັນຫາຊອກແຮງງານລາວຍາກຍາກ. ຜູ້ຊອກຫາງານກໍຊອກນາຍຈ້າງ, ນາຍຈ້າງກໍຊອກແຮງງານ, ຊອກແມ່ບ້ານກໍຍັງບັກກະຍາກ. ແຕ່ວ່າພວກເຮົາຍັງມີແຮງງານອີກ 500,000 ຄົນຢູ່ປະເທດໄທ. ຢ່າລືມເດ້ 500,000 ຄົນ. ທາງການ ແລະ ບໍ່ທາງການ ລວມ 500,000 ຄົນ. ເຂົາເຈົ້າເປັນຄົນທີ່ມີສະກິວແຮງເລີຍແຫຼະ ແລະ ເຂົາເຈົ້າກຸ່ມນີ້ກໍຢາກມາລາວ. ແຕ່ຄຳຖາມມັນຄື ຖ້າມາລາວ ຂ້ອຍມີບ່ອນໃຫ້ຂ້ອຍເຮັດວຽກບໍ່? ສະຫວັດດີການສູສີກັບຢູ່ປະເທດໄທບໍ່ ຫຼື ຢູ່ເກົາຫຼີບໍ່ເນາະ? ແຕ່ວ່າເຂົາບໍ່ໄດ້ມີສະກິວ. ສະນັ້ນ ອັນນີ້ຂ້າພະເຈົ້າໜຶ່ງໃນເພນພອຍທີ່ສະຕາດອັບຕ້ອງໄປນັ່ງຄິດ. ແລ້ວຕໍ່ມາ ເຂົາເຈົ້າກໍຢາກຢັ້ງຢືນວ່າສະກິວຂ້ອຍນີ້ຖືກເວີຣິຟາຍບໍ່? ເວລາຂ້ອຍມາສະໝັກງານ ສະກິວນີ້ທີ່ມີຢູ່ນີ້ ໃຜເວີຣິຟາຍໃຫ້ຂ້ອຍວ່າແມ່ນບໍ່ແມ່ນ? ບໍ່ແມ່ນເອົາແມ່ບ້ານມາລັກເຄື່ອງ. ມັນເປັນເທັກນິກທີ່ສະຕາດອັບຕ້ອງໄປນັ່ງຄິດ ຂ້ອຍຊິເວີຣິຟາຍສະກິວເຈົ້າຈັ່ງໃດວ່າ ເຈົ້າເຢສຫຼືໂນ ໂດຍທີ່ບໍ່ຕ້ອງໄປເຮັດຫຍັງຫຼາຍ. ແລ້ວສຸດທ້າຍ ຂ້າພະເຈົ້າວ່າ ເນື່ອງຈາກວ່າມີແຂກຕ່າງປະເທດຢູ່ນີ້ ຄັນຖ້າວ່າຂ້າພະເຈົ້າເວົ້າປຸບ ແລ້ວພາສາອັງກິດຂຶ້ນນີ້ ມັນຈະເທ່ບໍ່? ຖ້າແຂກເປັນເກົາຫຼີ ພາສາເກົາຫຼີໜ້າຈະຂຶ້ນໜ້າຈໍລະເນາະ. ເພາະມື້ນີ້ເທັກໂນໂລຢີ ADC ພັດທະນາໄປໄດ້ໄກຫຼາຍ ທັງເລື່ອງຂອງ AI ສຽງພາສາລາວ probably the best in Laos at the moment ເນາະ. ແຕ່ເບື້ອງນີ້ພວກເຮົາບໍ່ໄດ້ໂຊໃຫ້ສາທາລະນະເທື່ອ ເພາະວ່າໄຄລເອັນຂອງເຮົາແມ່ນລັດຖະບານເນາະ. ໂຊກດີກະຊວງອຸດສາຫະກຳການຄ້າເປັນໜຶ່ງໃນຫັ້ນໄດ້ທົດລອງນຳໃຊ້ສຽງພາສາລາວຫຼາຍໆເດືອນລະ. ແຕ່ມື້ນີ້ເປັນເວີຊັນໃໝ່ທີ່ຂ້າພະເຈົ້າເວົ້າພາສາອັງກິດກໍຊິອອກເລີຍເນາະ ໂດຍທີ່ມື້ໜ້າບໍ່ຕ້ອງໃຊ້ຫູຟັງ. ຈະເປັນພາສາເກົາຫຼີກໍໄດ້ ພາສາຍີ່ປຸ່ນກໍໄດ້. ເຊີໄພຣສ໌ບໍ່? ມື້ນີ້ຄົນລາວເຮັດໄດ້ປານນີ້ເນາະ. ເວົ້າໄປປຸບ ປຸບ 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 ຂ້າພະເຈົ້າທ່ານພຶດສະພາກໍອອກພາສາລາວ ປຸບ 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 ເນາະ. ມັນອາດຈະມີແອເຣີອີກໜ້ອຍໜຶ່ງ ແຕ່ໃຫ້ເທຣນອີກໜ້ອຍໜຶ່ງ ມັນໂຄດເທ່ ຂ້າພະເຈົ້າວ່າ. ດີກວ່າບັນດາທ່ານຈະມານັ່ງຕ່າງປະເທດ ແຂກຕ່າງປະເທດມານີ້ ມັນໃສ່ຫູຟັງ ອ່ານເອງເລີຍ. ຕໍ່ໄປ ອີໂຄຊິສເຕັມທີ່ມາ ຂ້າພະເຈົ້າວ່າເຫັນແນ່ນອນ EV ລົດ EV. ເວລາຂ້າພະເຈົ້າໄປປະເທດຈີນ ອີໂຄຊິສເຕັມຂອງ EV ນີ້ ປ້າ ບໍ່ໃຫ້ເວົ້າເລີຍ. ບໍ່ແມ່ນແຕ່ເລື່ອງຂາຍລົດ ເລື່ອງລົດມືສອງ ເລື່ອງແບັດເຕີຣີ ເລື່ອງສູນສ້ອມແປງ ເລື່ອງວິທີຊາດ ວິທີຈອງແບັດເຕີຣີ ວິທີສະວັອບແບັດເຕີຣີ ກໍບໍ່ແມ່ນແບັດເຕີຣີແຄ່ແບັດເຕີຣີມືຖືເຮົາໃຊ້ອີກ ມັນມີບ່ອນເຊົ່າແບັດເຕີຣີໃຫ້ເຊົ່າ ແມ່ນບໍ່ ຕ່າງໆ. ນັ້ນຄືອີໂຄຊິສເຕັມຂອງແບັດເຕີຣີ ອີໂຄຊິສເຕັມຂອງ EV ຈະມະຫາສານໃນອະນາຄົດ. ນັ້ນຄືຂໍຝາກທຸກຄົນທີ່ເຂົ້າມາໃນຫ້ອງນີ້ ໄປຄິດຊ່ວຍກັນ. ແລ້ວລົດເກົ່າທີ່ເຮົາຢູ່ເປັນລົດນ້ຳມັນ ຢູ່ຊື່ຊິເອົາໄປໃສ? ມັນຈະຖິ້ມບໍ່ໄດ້. ໃຜທີ່ຄິດໂຊລູຊັນມື້ນີ້ໄດ້ ຈາກລົດນ້ຳມັນທີ່ຍັງໃຊ້ຢູ່ ແລ້ວໃຫ້ມັນໄຮບຣິດເປັນ EV ໄດ້ເນາະ ໂດຍທີ່ລົງທຶນຕ່ຳທີ່ສຸດ ຜູ້ນັ້ນຈະຊະນະ ບິນລຽນແອເລີຍ. ຂ້າພະເຈົ້າວ່າຢູນິຄອນມາທັນທີເນາະ. ອັນນີ້ຂ້າພະເຈົ້າມີຄວາມຝາກຄວາມຫວັງໄວ້ນຳ. ຕໍ່ໄປ ຖ້າວ່າຜູ້ໃດເມື່ອຍ ອະນຸຍາດໃຫ້ນັ່ງໄງເດີ. ໂອເຄ ໂອເຄ ໄປຕໍ່ເນາະ. ຕໍ່ມາອີກທີ່ຂ້າພະເຈົ້າເຫັນ PM 2.5 ທີ່ມັນເກີດຂຶ້ນ ເປັນໂອກາດຂອງສະຕາດອັບ. ເຮົາຊິແກ້ຈັ່ງໃດບໍ່ໃຫ້ຄົນຈູດປ່າ? ເພາະເຂົາເຈົ້າຈູດປ່າ ເຂົາເຈົ້າມີເຫດຜົນ. ແລະເຮົາຊິຮູ້ຈັ່ງໃດວ່າຕອນເຂົາເຈົ້າຈູດແມ່ນຕອນໃດ? ເຮົາຊິເອົາເຄື່ອງສັນຍານອີ່ຫຍັງມາດີເທັກ? ແລ້ວເຮົາຈູດປ່າແລ້ວ ຖ້າມັນໄດ້ຈູດອີ່ຫຼີ ເຮົາຊິແກ້ອາກາດຢູ່ເທິງຟ້າຈັ່ງໃດ? ສະຕາດອັບໄປນັ່ງຄິດ ເປັນເລື່ອງໂລກແຕກ ໃນພູມິພາກນີ້ກະທົບເລື່ອງການທ່ອງທ່ຽວແຮງ. ໄທ ພາກເໜືອ ຊຽງໃໝ່ ພະມ້າ ລາວ ເຈີບັນຫາດຽວກັນ. ເຮົາຊິແກ້ຈັ່ງໃດ? ນັ້ນສະຕາດອັບຕ້ອງໄປຄິດຊ່ວຍກັນ. ຂ້າພະເຈົ້າກໍບໍ່ທັນຮູ້ ແຕ່ຂ້າພະເຈົ້າມີໂຊລູຊັນບາງຢ່າງໃນໃຈ. ສິ່ງທີ່ຂ້າພະເຈົ້າເຮັດໄດ້ມື້ນີ້ ຂ້າພະເຈົ້າສາມາດເຮັດໃຫ້ວ່າ ຖ້າວ່າການປູກກະສິກຳຢູ່ຈຸດໃດ ແອັບຂອງຂ້າພະເຈົ້າຮູ້ເນາະ ຜູ້ໃດໄປຊື້ຈະສົ່ງອອກບໍ່ໄດ້. ນັ້ນຂ້າພະເຈົ້າໝັ້ນໃຈວ່າຂ້າພະເຈົ້າເຮັດໄດ້. ອັນທີສອງ ອະນາຄົດຜູ້ໃດປູກເຜົາ ບໍ່ມີສິດໄປປູກ. ອັນທີສາມ ຖ້າວ່ານາຍບ້ານເຫັນ ປະຊາຊົນຜູ້ໃດເຫັນຄົນຈູດປ່າ ຖ່າຍຮູບໄດ້ລາງວັນເນາະ. ແລ້ວກໍຕ້ອງ ເທົ່ານັ້ນກໍບໍ່ພຽງພໍ ແຕ່ເຮົາກໍຕ້ອງເຂົ້າວ່າເຂົາເຈົ້າໄປຈູດປ່າຍ້ອນອີ່ຫຍັງ. ບໍ່ມີໃຜຢາກໄປຈູດປ່າ ບໍ່ມີໃຜຢາກໄປປີນພູ. ຄົນໃນຫ້ອງນີ້ໝັ້ນໃຈບໍ່ມີໃຜຢາກໄປປີນພູດອກ ເພື່ອໄປເຮັດກະສິກຳ ໂຄດເມື່ອຍ. ແຕ່ເຂົາເຈົ້າໄປຍ້ອນຄວາມທຸກເນາະ ຍ້ອນຄວາມທຸກ. ຈະເຮັດຈັ່ງໃດບໍ່ໃຫ້ເຂົາເຈົ້າທຸກ? ນັ້ນຄືໂຊລູຊັນຕໍ່ທີ່ສະຕາດອັບຕ້ອງໄປເຮັດ. ຕໍ່ມາ ເລື່ອງອາຫານສຸຂະພາບ ຂ້າພະເຈົ້າມອງເຫັນອີກໂອກາດໜຶ່ງ. ຄົນກິນຈັ່ງໃດບໍ່ໃຫ້ຕຸ້ຍ? ຄົນລາວມັກກິນເບຍທີ່ສຸດ ທີ່ສຸດ. ຂ້າພະເຈົ້າອັນດັບໜຶ່ງໃນອາຊຽນ ທັງຜູ້ຊາຍຜູ້ຍິງລວມກັນ ຕໍ່ສະເລ່ຍຕໍ່ຫົວຄົນ. ແຕ່ຫ້າມໃຫ້ຄົນລາວ tomorrow can you stop drinking beer? ໂອ້ຍ impossible, impossible. ແຕ່ວ່າກິນຄືເກົ່າ ແຕ່ບໍ່ມີໄຂມັນໄດ້ບໍ່? ບໍ່ມີຄາໂບໄຮເດຣດ ບໍ່ມີແຟັດໄດ້ບໍ່? ເພາະດຽວນີ້ຂ້າພະເຈົ້າເຫັນຢູ່ປະເທດຍີ່ປຸ່ນ ມັນມີເບຍອາຊາຮິ ເຂົາເຈົ້າພັດທະນາຂຶ້ນ ກິນຄືເກົ່າ ແຕ່ວ່າຄາໂບໄຮເດຣດ 24 ແຄໂລຣີ ປົກກະຕິມັນ 140 ແຄໂລຣີ ບັດນີ້ເຫຼືອ 24 ແຄໂລຣີເນາະ ນ້ຳຕານ 0%. ເຮົາໄປຄິດຊ່ອຍເບຍລາວບໍ່ໄດ້ຫວາ? ເຮັດຈັ່ງໃດໃຫ້ເປັນນ້ຳຕານສູນເລີຍ ຄາໂບໄຮເດຣດກໍສູນ. ນັ້ນຄືສະຕາດອັບ. ຖ້າລາວເວີກ ເບຍລາວເວີກ why not ເບຍອື່ນໃນໂລກນີ້ຄືເຊັ່ນດຽວກັນເນາະ. ຕໍ່ມາອີກ ຄົນເຮົາມັກກິນນ້ຳຕານ ມັກຫວານ ແຕ່ວ່າເຮົາໄປກິນໂຄກຊີໂຣບໍ່ໄດ້ ລົດຊາດມັນຕ່າງ. ເຮັດຈັ່ງໃດຊິໃຫ້ມັນຫວານຄືເກົ່າ ແຕ່ບໍ່ມີຄາໂບໄຮເດຣດ ບໍ່ທຳລາຍສຸຂະພາບ. ເພາະໃນນ້ຳຕານມີສອງໂມເລກຸນ, ໂມເລກຸນໜຶ່ງເອີ້ນ single molecule ທີ່ເປັນມີ sweetness ໃຫ້ຄວາມຫວານ ແລະ ກໍບໍ່ມີຄາໂບໄຮເດຣດ. ໂມເລກຸນອັນທີສອງເອີ້ນ double molecule ທີ່ບໍ່ໃຫ້ຄວາມຫວານ ແລະ ໃຫ້ຄາໂບໄຮເດຣດ. ຖ້າເຮົາຊິແຍກອອກສອງໂມເລກຸນນີ້ອອກຈັ່ງໃດ ແຕ່ໃຫ້ກິນຄືເກົ່າ? ເພາະວ່າເຮົາຊິປ່ຽນພຶດຕິກຳຄົນເຊົາກິນນ້ຳຕານຫຍັງ ໂອເຄໄດ້ ແຕ່ຕະຫຼາດມັນນ້ອຍ. ເຈົ້າເຮັດແບບເກົ່າ ແຕ່ມັນດີຂຶ້ນ ຕະຫຼາດມັນໃຫຍ່. ເຊິ່ງຂ້າພະເຈົ້າໝັ້ນໃຈວ່າເທຣນສຸຂະພາບມາແນ່ນອນ, ເທຣນຂອງ longevity ມາແນ່ນອນ, ຄົນຮັກສຸຂະພາບຫຼາຍຂຶ້ນ. ອັນໃດທີ່ເປັນສະຕາດອັບກ່ຽວກັບສຸຂະພາບ ເຮັດໃຫ້ເກີດ anti aging ຫຼື reverse aging ຄົນຍ້ອນໄວໄດ້, ຂ້າພະເຈົ້າໝັ້ນໃຈວ່າຄົນຍອມຈ່າຍໃນມື້ນີ້, ເຮັດໃຫ້ອາກາດບໍລິສຸດໄດ້, ເຮັດໃຫ້ອອກຊີເຈນໃນຮ່າງກາຍເພີ່ມຂຶ້ນໄດ້. ມັນຍັງມີອີກຕະຫຼາດໜຶ່ງອີກ, ພໍ່ແມ່ພ້ອມຈ່າຍໃຫ້ລູກຕົວເອງສູງ. ແລ້ວຄົນມີເງິນນີ້ ເຂົາເຈົ້າຈະເຫັນມາດຕະຖານຂອງລູກເຂົາເຈົ້າສູງຂຶ້ນ. ຜູ້ຊາຍອະນາຄົດຄວນແມັດ 80, ຜູ້ຍິງຄວນແມັດ 70 ຂັ້ນຕ່ຳ. ສະນັ້ນ ພໍ່ແມ່ຫຼາຍຄົນພ້ອມລົງທຶນເພື່ອລູກທາງດ້ານວິທະຍາສາດ ແລະກະອຸປະກອນ ແລະ ອາຫານເສີມ ເພື່ອໃຫ້ລູກຕົວເອງສູງ ເປັນມາດຕະຖານໃໝ່ຂອງໂລກນີ້. ຕໍ່ມາ ຂ້າພະເຈົ້າເຫັນມາແນ່ນອນ ຍ້ອນໂດນັລ ທຣຳ ຕະຫຼາດນີ້ຂ້າພະເຈົ້າເຫັນມາແນ່ນອນ, ຕະຫຼາດປ້ອງກັນປະເທດ. ຂ້າພະເຈົ້າເຫັນອີຣານມື້ນີ້ຢູ່ໄດ້ຍ້ອນຫຍັງ? ຍ້ອນເທັກໂນໂລຢີ. ອິດສະຣາເອນເກັ່ງຍ້ອນຫຍັງ? ຍ້ອນເທັກໂນໂລຢີ. ແຕ່ວ່າການຜະລິດໂດຣນບໍ່ແມ່ນເພື່ອມາຕີເສິກກັນ, ມາດັບໄຟປ່າເນາະ, ມາຂົນເຄື່ອງ, ມາຊ່ວຍອີກຫຼາຍກິດຈະກຳ. ຂ້າພະເຈົ້າຢາກເຫັນສະຕາດອັບເກີດຂຶ້ນຢູ່ເນາະ. ແລ້ວເຄື່ອງມືໃນການຜະລິດໂດຣນນີ້ໂຄດງ່າຍ, ຊື້ເຄື່ອງມື 4D printing ມາ ປິ່ນເລີຍ ຕຶ້ງໆ ປະກອບໃສ່. ຂ້າພະເຈົ້າຢາກເຫັນສະຕາດອັບເມືອງລາວເຮັດເລື່ອງໂດຣນເປັນ. ແລ້ວເມື່ອໃດເຮັດໂດຣນໄດ້ ອະວະກາດເລີ່ມມາບາດນີ້. ເລີ່ມຂຶ້ນໄປໄດ້ 500 ແມັດ, ຕໍ່ໄປໄປກິໂລໜຶ່ງ, ຕໍ່ມາ 2 ກິໂລ, ອະວະກາດເລີ່ມມາ. ຕໍ່ມາອີກ ຂ້າພະເຈົ້າວ່າສຳຄັນສຸດທີ່ຂ້າພະເຈົ້າວ່າມານີ້ ພວກເຮົາຊິເປັນສະຕາດອັບທີ່ດີໄດ້ ບໍ່ວ່າຈະເປັນລັດ, ບໍ່ວ່າຈະພາກເອກະຊົນ, ບໍ່ວ່ານ້ອງນັກຮຽນໝົດທຸກຄົນ, mindset ເຮົາຊິປ່ຽນ mindset ກ້າປ່ຽນບໍ່? ຕ້ອງປ່ຽນເປັນຄົນບ້າໜ້ອຍໜຶ່ງ. ແຕ່ວ່າບ້າ ເວລາຕອນບ້າມັນຈະມີຄົນເຮົາບ້າ. ປີແລກຕອນຂ້າພະເຈົ້າເຮັດພາທອກ ສາມ EP ແລກນີ້ ເຂົາເຈົ້າວ່າຂ້າພະເຈົ້າບ້າເນາະ. ໝົດຫ້ອງນີ້ແມ່ນໃຜເຄີຍເບິ່ງພາທອກແດ່ ແລ້ວຍົກມືຂຶ້ນ. ໂອເຄ ນັ້ນເປັນຕາແຮັບປີຢູ່ຊັ້ນນະ. ແລ້ວຂ້າພະເຈົ້າກໍເຊີໄພຣສ໌ອັນໜຶ່ງ, ມື້ໜຶ່ງມັນມີງານຈັດຢູ່ຄຣາວພລາຊາ, ມີພະນັກງານຈາກສະຖານທູດຍີ່ປຸ່ນຍ່າງມາຫາຂ້າພະເຈົ້າ. I saw you in YouTube in ພາທອກ. ເຮົາກໍແປກ, ໂອ້ ເຮົາມີຮອດຄົນຕ່າງປະເທດເບິ່ງລາຍການເຮົາພຸ້ນຫວາ. ມາຈາກສະຖານຍີ່ປຸ່ນ. ແລ້ວລ່າສຸດມີຈາກສະຖານທູດຈີນຕິດຕໍ່ມາອີກ, ຢາກ I want to go to your channel for interview. ອ້າວ ເຮົາເປັນລາຍການຄົນລາວ ແຕ່ເປັນຄົນຕ່າງປະເທດເບິ່ງວ່າ ເຮົາເຊີໄພຣສ໌ ແຕ່ວ່າເຮົາບໍ່ໄດ້ບ້າມື້ນີ້. ສະນັ້ນຂ້າພະເຈົ້າເຊື່ອໝັ້ນວ່າໃນປີນີ້ປະເທດລາວຊິມີ humanoid. ຄັນບໍ່ມີຜູ້ໃດເຮັດ, ຂ້າພະເຈົ້າຊິເຮັດຄົນແລກ. ວິທີການເຮັດ ຂ້າພະເຈົ້າແຊໄດ້ເຮັດຈັ່ງໃດ. ຂ້າພະເຈົ້າ ການຝຶກ humanoid ບໍ່ແມ່ນເລື່ອງຍາກ. ເຮົາຄິດວ່າຍາກເພາະເຮົາບໍ່ລົງມືເຮັດເນາະ. ຄັນຫ້ອງປະຊຸມຫ້ອງນີ້ງົງແລ້ວ ຂ້າພະເຈົ້າວ່າ humanoid ແມ່ນຫຍັງ? Humanoid ຄືຫຸ່ນຍົນ. ຫຸ່ນຍົນມີຫຼາຍແບບ, ແບບເປັນໝາກໍມີ, ແບບເປັນຄົນຈັບເຄື່ອງກໍມີ, ເປັນຄົນເວົ້າກໍມີ, ເປັນຄົນເຕັ້ນກໍມີ. ເພາະວ່າຂ້າພະເຈົ້າບໍ່ເຂົ້າໃຈ, ເຂົາເຈົ້າຕິດຕໍ່ໄປປະເທດຈີນເລີຍ, ຂ້ອຍຂໍໄປຊື້ເຄື່ອງໜຶ່ງເຈົ້າໄດ້ບໍ່? ຄັນຖ້າເຮົາບອກວ່າຂ້ອຍບໍ່ຂໍໄປຊື້ນີ້ ມັນບໍ່ລົມເຮົາເລີຍເນາະ. ໂອເຄ ມັນກໍຕ້ອນຮັບເຮົາຢ່າງດີ ເພາະເຮົາເປັນ client. ໂອເຄ ແຕ່ຂ້າພະເຈົ້າບອກວ່າຂ້າພະເຈົ້າຈະຊື້ຫຸ່ນຍົນມີເງື່ອນໄຂດຽວ ແລະ ຊິຊື້ທຸກຍີ່ຫໍ້ທີ່ຈີນຜະລິດເນາະ. ບໍ່ແມ່ນວ່າຕົວເອງເງິນຫຼາຍ, ແຕ່ຂ້ອຍຢາກຮູ້ວ່າຈຸດອ່ອນເຈົ້າແມ່ນຫຍັງ. ແຕ່ມີອັນດຽວວ່າຕ້ອງໃຫ້ມັນສະໝອງຂ້ອຍ ໃຫ້ຂ້ອຍເທຣນ. ແລ້ວມັນກໍພາຂ້າພະເຈົ້າໄປເບິ່ງວິທີເທຣນ humanoid. ມັນເມື່ອຍເດ້ ເທຣນ humanoid. ແລ້ວຂ້າພະເຈົ້າກໍມີໂອກາດໄດ້ສຳພາດວ່າ ນ້ອງຈົບອີ່ຫຍັງ ນ້ອງມາເທຣນ humanoid? ຈົບແພດ. ເອົ້າ ຖາມຄົນຂ້າງໆ ເຈົ້າຈົບຫຍັງ? ຈົບສາຍອາຫານ. ເອົ້າ ມາເທຣນ humanoid ຈົບສາຍອາຫານ. ແລ້ວກໍຖາມພວກຄົນຈີນວ່າ ເອົ້າ ເຈົ້າກໍເອົາຄົນບໍ່ແມ່ນ IT ມາເທຣນ? ໂອ້ຍ ອັນນີ້ຕຳແໜ່ງຫຍັງເທຣນກໍໄດ້, ມັນແຄ່ເທຣນວ່າໃຫ້ມັນເຮັດຖືກຕ້ອງ, ແບບມັນຈັບໝາກບານ ໃຫ້ມັນຈັບ 100 ເທື່ອໃຫ້ມັນຖືກ. ມັນຄົວກິນ ມັນຈັບແນວເກົ່າຖືກ, ເອົາຄົນທີ່ບໍ່ແມ່ນ IT ມາ. ອໍ ຊັ້ນແປວ່າໝົດຢູ່ຫ້ອງນີ້ບໍ່ຕ້ອງ IT ກໍເທຣນກໍໄດ້ຕົວະຊັ້ນນະ. ບອກເວລາເຮົາໄປ ເຮົາຮຽນຮູ້ບາງຢ່າງ ແລ້ວໝັ້ນໃຈວ່າຂ້າພະເຈົ້າຈະມີ humanoid ເວົ້າພາສາລາວໄດ້ປີນີ້ ສັນຍາ ສັນຍາ ຟ້ອນລາວໄດ້ ສັນຍາເນາະ. ຖ້າຄົນອື່ນບໍ່ເຮັດ ຖ້າຂ້າພະເຈົ້າເຮັດໄດ້ ຫ້ອງນີ້ກໍເຮັດໄດ້. ບໍ່ມີຫຍັງຍາກ ຂໍແຕ່ເລີ່ມລົງມື. ສຸດທ້າຍນີ້ເນາະ ເລື່ອງເວລາໝົດແລ້ວ ຂ້າພະເຈົ້າຂໍຂອບອົກຂອບໃຈເນາະ ທາງກະຊວງອຸດສາຫະກຳການຄ້າເນາະ ກະຊວງເຕັກໂນໂລຢີໃນການສື່ສານ ແລ້ວກະ ໂດເນີໝົດທຸກຄົນ ພ້ອມນ້ອງທີ່ເຂົ້າມາ. ຂ້າພະເຈົ້າວ່າ ສະຕາດອັບ ຂໍຝາກໄວ້ສາມຄຳສຸດທ້າຍເນາະ ເພື່ອສະຕາດອັບໝົດທຸກຄົນ. ຂ້າພະເຈົ້າຊົມເຊີຍແຮງ ມື້ນີ້ຂ້າພະເຈົ້າເຫັນການນຳຂອງກະຊວງອຸດສາຫະກຳການຄ້າ ເປັນຄົນທີ່ເຂົ້າໃຈ IT AI ຂ້າພະເຈົ້າຄິດວ່າຫຼາຍພໍສົມຄວນ ໂດຍສະເພາະແມ່ນທ່ານລັດຖະມົນຕີ ເພິ່ນໃຊ້ AI ເກືອບທຸກມື້. ຂ້າພະເຈົ້າໄດ້ເຄີຍຖາມເລຂາເພິ່ນ ເພິ່ນວ່າ ໂອ້ ເພິ່ນຕຽມດ້ວຍ PowerPoint ດ້ວຍຕົວເອງ ດ້ວຍ AI ແລະ ໃຊ້ AI ທຸກມື້. ແລ້ວການທີ່ພະນັກງານລັດ leader ເລີ່ມກ່ອນ ມັນເປັນ ecosystem ທີ່ດີແຫຼະ. ມັນຈະເຮັດໃຫ້ບັນດາຮອງລັດຖະມົນຕີ, ຫົວໜ້າກົມ, ຫົວໜ້າພະແນກຢາກໃຊ້ ເພາະວ່າຜູ້ນຳສູງສຸດຢາກໃຊ້. ມື້ໜຶ່ງຫາທ່ານນາຍົກເຮົາໃຊ້ ໄດ້ໃຊ້ຢ່າງຄ່ອງແຄ້ວ, ຂ້າພະເຈົ້າບໍ່ໝັ້ນໃຈເພິ່ນໃຊ້ແນ່ນອນ. ຮອງນາຍົກໃຊ້ໝົດທຸກຄົນ, ບໍ່ຕ້ອງເວົ້າເລີຍວ່າພະນັກງານລັດຈະບໍ່ໃຊ້. ຂ້າພະເຈົ້າຄິດວ່າທຸກຢ່າງເລີ່ມຈາກ leader ກ່ອນໝູ່ເນາະ. ຄືຫ້ອງການຂ້າພະເຈົ້າ, ຂ້າພະເຈົ້າເປັນຄົນແລກທີ່ໃຊ້. ມື້ນີ້ຂ້າພະເຈົ້າຂຽນໂຄດແຂ່ງພະນັກງານເລີຍ. ມື້ນີ້ບໍ່ໄດ້ຮຽນຈົບ IT ໃດ໋, ແຕ່ວ່າຂ້າພະເຈົ້າມື້ນີ້ສາມາດໂຄລນແອັບທຸກຢ່າງໃນໂລກນີ້ໄດ້, ກໍໝັ້ນໃຈແຮງໃນ 1 ອາທິດ. ບໍ່ perfect ໄປ 80 ເປີເຊັນ. ອາທິດທີສອງ ກວດ debug ປັບປຸງໃຫ້ມັນດີຂຶ້ນ. ອາທິດທີສາມ ເປັນສິນຄ້າໃໝ່ເລີຍ. ມື້ນີ້ 3 ອາທິດ ຂ້າພະເຈົ້າສາມາດ launch product ໃໝ່ທີ່ເໜືອກວ່າຕົວເກົ່າ. ມື້ນີ້ຂ້າພະເຈົ້າສາມາດໂຄລນ QuickBook ເນາະ, ດອນເນີຊິເຂົ້າໃຈເລື່ອງແອັບ QuickBook ຫຼືບັນຊີ. ຂ້າພະເຈົ້າໂຄລນໄດ້ເລີຍ 1 ອາທິດ ເປະ ແລະ ອາທິດທີສອງເໜືອກ່ອນ. ນັ້ນຄື AI power ຂອງ AI ແລະ ບໍ່ຕ້ອງພະນັກງານມາໃຊ້, ຂ້າພະເຈົ້າເອງເຮັດ. ຄັນຫ້ອງນີ້ທີ່ຂ້າພະເຈົ້າບໍ່ໄດ້ຮຽນ IT ແລ້ວເຮັດໄດ້ ເປັນຫຍັງຄົນອື່ນຈະເຮັດບໍ່ໄດ້? ຂ້າວ່າປຽບກັບພ້ອມປ່ຽນ mindset. ສຸດທ້າຍ ຂໍເວົ້າສາມຢ່າງສຳລັບ startup ທີ່ຂ້າພະເຈົ້າຈະຖິ້ມໄວ້. ຖ້າມື້ນີ້ຄົນອື່ນບໍ່ເຮັດ, ເຮົາຕ້ອງເຮັດ. ຖ້າຄົນອື່ນເຮັດໄດ້ໃນໂລກນີ້, ເຮົາຕ້ອງເຮັດໄດ້. ນ້ອງຕ້ອງເຊື່ອ ແລ້ວນ້ອງຕ້ອງເຊື່ອວ່າ if I cannot do, no one can do ເນາະ. ຖ້າຄົນລາວມື້ນີ້ 7 ລ້ານຄົນບອກວ່າ ຖ້າຂ້ອຍແຕ່ລະຄົນເຮັດອີ່ຫຍັງທີ່ເກີດ, ຂ້ອຍເກີດມາເພື່ອເປັນ, ຂ້ອຍເພື່ອພັດທະນາເລື່ອງກະສິກຳ, ຂ້ອຍເກີດມາເພື່ອພັດທະນາເລື່ອງແອ, ຂ້ອຍມາເລື່ອງອາຫານ, ຖ້າຂ້ອຍເຮັດບໍ່ໄດ້, ບໍ່ມີໃຜໃນໂລກນີ້ເຮັດໄດ້. ປະເທດນີ້ຈະພັດທະນາກ້າວກະໂດດແຮງເລີຍ. ຂໍຂອບໃຈກະຊວງສົ່ງເສີມການຄ້າ ແລະ ໝົດທຸກຄົນທີ່ໃຫ້ກຽດມາຮ່ວມໃນມື້ນີ້. ຂໍຂອບໃຈເຈົ້າ. ພາທອກ ລາຍການທີ່ເວົ້າແບບກົງໄປກົງມາ.